ແຈກພິກັດຮ້ານເຂົ້າປຽກແຊບໆ ຢູ່ມຸກດາຫານ. ໃຜທີ່ຂ້າມດ່ານສະຫວັນນະເຂດ ມຸກດາຫານ ຕ້ອງແວ່ຮ້ານນີ້ເດີ. ຮ້ານນີ້ໄປບໍ່ຍາກເລີຍ, ລົງລົດເມຂ້າມດ່ານແມ່ນຮອດເລີຍ. ຮ້ານຈະຢູ່ໃນຄິວລົດຂົນສົ່ງມຸກດາຫານ, ຢູ່ຝັ່ງຂວາມືຂອງຮ້ານຂາຍເຄື່ອງຝາກ. ມີທັງເຂົ້າປຽກ, ອາຫານຕາມສັ່ງ, ເຂົ້າຂາໝູ, ມີຫຼາຍຢ່າງນະ. ແຕ່ແຕ່ລະຄັ້ງທີ່ຂ້ອຍມາ, ຂ້ອຍກິນແຕ່ເຂົ້າປຽກເສັ້ນ. ຂ້ອຍເຊື່ອວ່າຄົນລາວເຮົາຫຼາຍຄົນເຄີຍມາກິນຮ້ານນີ້. ເປັນເຂົ້າປຽກເສັ້ນທີ່ຖືກຈະລິດຄົນລາວເຮົາແຮງ. ສູ່ຂ້ອຍສັ່ງພິເສດທັງສອງຖ້ວຍເລີຍ, ແຕ່ຂ້ອຍພິເສດເສັ້ນ. ໝາກເຜັດຈຽວຮ້ານນີ້ຄືຖືກຕ້ອງແບບຢູ່ລາວເຮົາເລີຍ. ນ້ຳຊຸບຄືແຊບແລ້ວ, ຂ້ອຍໃສ່ແຕ່ໝາກເຜັດກັບຊອດພິກ, ຂ້ອຍກໍກິນເລີຍ. ຢູ່ໄທຮ້ານດຽວນີ້ແຫຼະ ເຂົ້າປຽກທີ່ຂ້ອຍມັກ. ເສັ້ນເຂົ້າປຽກຂ້ອນຂ້າງຄືບ້ານເຮົາ, ຊິບໍ່ຄືເສັ້ນກວຍຈັບຍວນຂອງຄົນໄທນະ. ອີກຢ່າງໜຶ່ງທີ່ຂ້ອຍມັກມາກິນຮ້ານລາວກໍຄືໝາກເຜັດກັບຜັກນີ້ຄືເຕັມທີ່ແຮງ. ຜັກກັບໝາກເຜັດແຍກກັນຄົນລະກະເຕາະແບບນີ້ໂລດ. ຮ້ານລາວກໍສະອາດປອດໂປ່ງ, ບໍ່ແອອັດ, ມີພັດລົມເປີດໃຫ້ພ້ອມ. ໃຜເຄີຍໄປກິນຮ້ານນີ້ແດ່ແລ້ວ ເມັ້ນບອກກັນແດ່. ແລະທຸກຄົນໄປນະ ພາກັນກິນເມນູຫຍັງແດ່? ຂ້ອຍມີແຕ່ສັ່ງເຂົ້າປຽກກິນ. ພາກສຽງແລ້ວ ແລ້ວກໍຢາກກິນອີກ. ທ່ຽງນີ້ຂ້ອຍຕ້ອງຈັດເລີຍລະ ເຂົ້າປຽກເສັ້ນ. ລາຄາຖ້ວຍລະປະມານ 60-70 ບາດນີ້ຕິເບາະ, ຂ້ອຍບໍ່ຈື່ແລ້ວ. ຖືວ່າບໍ່ແພງເດ້ທຸກຄົນ, ຫຼາຍພ້ອມ, ກິນອີ່ມແຮງ. ເຫັນຕົວເອງກິນກໍຍັງຮູ້ສຶກວ່າ ປາດ ມັນເປັນຕາແຊບອີ່ຫຼີໃດ໋. ໃຜຊິເມືອບ້ານໄວໆນີ້ ເຫັນຄລິບຂ້ອຍກໍໄປແວ່ກິນໂລດເດີ. ເວົ້າອີ່ຫຼີເດ້, ຂ້ອຍເມືອບ້ານຍາມໃດຄືບໍ່ເຄີຍພາດຮ້ານນີ້ຫາ, ໄປຕະຫຼອດ. ຊິມີເຂົ້າຢູ່ໃນມືທີ່ຊື້ມາຈາກບ້ານກໍຢ່າໄດ໋, ຕ້ອງໄປແວ່ກິນເຂົ້າປຽກຮ້ານນີ້. ຂ້ອຍພິເສດເສັ້ນຄືກ້ຽງຈ້າ, ບໍ່ຍັງໃນຖ້ວຍເລີຍ, ນ້ຳຊຸບກໍແທບຊິເບິດນຳ. ສະພາບຈັກແຊບບໍ່ແຊບ, ກິນແບບເລະເທະແຮງ.